ເມີຍ ຊື່ເມີຍ. ອາຍຸຈັກປີລູກ? 3 ປີ 3 ປີ 3 ປີປາຍ 3 ປີປາຍບໍ? ຜູ້ເອື້ອຍໄດ້ຊື່ຫຍັງ? ໃບເຕີຍ. ອາຍຸຈັກປີ? 9 ປີແລ້ວເນາະ. ຮຽນຫ້ອງ ປໍ ໃດລູກຫຼະ? ປໍ 4 ແລ້ວ. ໂອ້ ໂອ້ ງົວບໍ? ໄປໄລ່ງົວກ່ອນກໍໄດ້ຊັ້ນເນາະ. ໂອ້ ງົວອອກ. ອັນນ້ອງນີ້ນະ ໂອ້ ງົວເພິ່ນກໍເນາະທຸກຄົນ ຂໍໂທດຂໍອະໄພນຳຫຼາຍໆເນາະ. ຄືນ້ອງໃບເຕີຍປິດເທີມບໍ່? ປິດແລ້ວເນາະ. ນ້ອງນອນນາບໍ່? ນອນເຮືອນບໍ່? ບໍ່ ຕອນເຊົ້ານີ້ອອກມານາ. ໂອ້ ໂດຍ ຢູ່ກັບແມ່ກັບນ້ອງ. ຄືນ້ອງກະ ນ້ອງຄິດວ່ານ້ອງຊິຮຽນຮອດໃສ? ຍັງບໍ່ຮູ້ບໍ? ມີຄວາມຝັນຢູ່ບໍ່ຊະ? ຢາກເປັນຫຍັງ? ໂອ້ ຢາກເປັນໝໍ. ປາດເດີ ອັນນີ້ຄືຄວາມຝັນຂອງນ້ອງໃບເຕີຍເນາະ. ໃນອະນາຄົດ ຖ້າເກີດວ່າເຮົາຫາເງິນໄດ້ ຫຼືວ່າມີເງິນມີຄຳ ກໍຢາກຮຽນເປັນໝໍ. ເປັນແນວໃດນ້ອງຫຼ້າ ຄືວ່າຢາກເປັນໝໍ? ເພາະວ່າຢາກຄົນອື່ນເປັນໄຂ້ເຈັບປ່ວຍມາກໍຮັກສາໃຫ້. ໂອ້ ຊິໄດ້ຮັກສາເພິ່ນ ຫຼືວ່າໃນອະນາຄົດໄດ້ຮັກສາແມ່ນ້ອງນົງເນາະ. ຖືວ່າຄວາມຝັນນ້ອງເພິ່ນກໍຍິ່ງໃຫຍ່ເນາະ ສະໜຸກເນາະ. ໂດຍ ນ້ອຍໆໜຶ່ງເນາະ. ນ້ອຍໆມີຄວາມຄິດ. ໂດຍ ຢາກຮັກສາຜູ້ເຈັບຜູ້ໄຂ້. ໂດຍ ໂດຍ. ໂດຍ ທາງແມ່ເພິ່ນກໍມາແລ້ວເນາະ. ໄປໄລ່ງົວ ງົວກິນກ້າ. ຂະໜາດວ່າຮົ້ວດີກໍຍັງອອກໄດ້ເນາະ. ດື້ເນາະ. ດື້ ງົວດື້. ມັນເດົາແລ້ວ. ໂດຍ ເອື້ອຍຊື່ຫຍັງເກາະເອື້ອຍ? ຊື່ปิ๊ກ. ຊື່ปิ๊ກບໍ? ອາຍຸເອື້ອຍຈັກປີ? 30 ກວ່າແລ້ວ 37 ແລ້ວ. ໂອ້ 37 ປີເນາະ. ເປັນແມ່ຮ້າງຫຼືແມ່ໝ້າຍນີ້? ແມ່ຮ້າງ. ແມ່ຮ້າງເນາະ. ໂອ້ ເລີກລາກັບຜົວດົນເດ້? ດົນເຕີບແລ້ວ 2 ປີກວ່າແລ້ວ. ຍັງບໍ່ໄດ້ສ້າງຄອບຄົວໃໝ່? ຍັງ. ໂອ້ ໄດ້ຊິຫຍັງມາເປັນພາລະ. ເປັນແນວໃດ? ມັນເປັນລູກໄປຊີ້ແຫຼະ ມາຍຸມາຍະຊີ້ແຫຼະ. ໃຫ້ລູກກໍກຳລັງເປັນຕາຮັກຕາແພງເນາະ ຜູ້ນີ້ເນາະ ກຳລັງຂີ້ດື້ເນາະ ສ່ຳນີ້. ດື້ ໄປໃສກໍບໍ່ໄດ້. ດື້ບໍ່ເຈົ້ານະ? ເຈົ້າດື້ບໍ່? ເພິ່ນຖາມ ບໍ່ດື້ເນາະ. ບອກຄວາມຈິງເພິ່ນນະ. ສະເລີຍມາ. ລາວຖຽງກໍບໍ່ໄດ້ ຄືເຫັນຊີ້ແຫຼະ ແດດໆກໍໄປແລ່ນນຳກົ້ນ. ຕິດແມ່ເນາະ. ຕິດອີ່ຫຼີ ຕີກໍບໍ່ໄດ້. ຄືວ່າແລ້ວເພິ່ນໃຫຍ່ມາກັບແມ່ເນາະ. ບໍ່ໄດ້ຄິດຮອດພໍ່ບໍ່? ເວົ້າຫາໄດ້ແລ້ວ. ຖາມຢູ່ບໍ່? ເດ້ ແນມເບິ່ງ. ເພິ່ນກໍຍັງຈື່ພໍ່ເພິ່ນໄດ້ຢູ່ບໍ່? ຈື່ເນາະ. ຈື່ແລ້ວ. ຄົນໃນບ້ານດຽວກັນນີ້ບໍ່? ບໍ່ ບ້ານໂນນຍາງ. ໂອ້ ບ້ານໂນນຍາງ. ຕັ້ງແຕ່ວ່າເລີກລາກັນໄປ ເພິ່ນກໍໄດ້ມາຢ້ຽມຢາມລູກຢູ່ບໍ່? ມາຢູ່ ຊ່ວງສົງການເພິ່ນກໍມາ. ເປັນ ມາກໍພໍປານນັ້ນແຫຼະ ເຂົາກໍເອົາເມຍແລ້ວເນາະ. ເອົາເມຍແລ້ວ. ແມ່ນ. ໂອ້ ເພິ່ນມີເມຍໃໝ່ແລ້ວເນາະ. ຄິດຮອດພໍ່ຢູ່ບໍ່? ເອົາບໍ່ຊະພໍ່ໃໝ່? ເອົາບໍ່ລູກ? ຄືບໍ່ເອົາ ເປັນຫຍັງ? ເອົາເນາະ. ເປັນຫຍັງຄືບໍ່ເອົາ? ຊິໄດ້ມີຄົນມາເຮັດນາໃຫ້. ເອົາບໍ່ລູກ? ເພິ່ນບໍ່ເອົາພໍ່ໃໝ່. ເພິ່ນບໍ່ຢາກໄດ້ພໍ່ໃໝ່ເນາະ. ແລ້ວເຮັດຈັ່ງໃດ ອັນແມ່ຊິມີຄູ່ບັດນີ້? ກິນເກັ່ງ. ກິນນົມກິນຫຍັງນີ້ບໍ່? ນົມບັດຕາຊາຍເພິ່ນກິນ. ໂອ້ ມື້ໜຶ່ງເບິດຈັກກ່ອງ? ໂອ້ ຄັນກິນນີ້ກໍເປັນແພັກແລ້ວ ແຕ່ເຊື່ອງໄວ້ຫັ້ນນະ. ປະສົມນ້ຳເອົາ. ອຸ້ຍ ກາງຄືນກໍສອງກ່ອງ. ໂອ້ ປະສົມນ້ຳເອົາ ມັນບໍ່ຈາງບໍ່? ຈາງແລ້ວເນາະ ບໍ່ແຊບ ບໍ່ແຊບ ບໍ່ໄດ້. ກໍຮູ້ຢູ່ເນາະ. ຮູ້ແລ້ວ ບໍ່ແຊບ ບໍ່ແຊບ. ແບບຄືທາງເອື້ອຍນີ້ເດ້ ຈະໄປໂຮງຮ່ຳໂຮງຮຽນນີ້ໄດ້ມື້ລະຈັກພັນ? ມື້ 10,000 ເນາະ. ໂດຍ ຄືທາງເອື້ອຍເຮັດວຽກເຮັດງານຫຍັງຊະ ອັນລ້ຽງລູກສອງຄົນນີ້? ຊິເຮັດຫຍັງ? ບໍ່ໄດ້ເຮັດຫຍັງບໍ່? ຢູ່ນີ້ແຫຼະ ຄົນທີ່ລໍທີ່ນາຢູ່ນະ. ໂອ້ ແບບເງິນຄຳໃຊ້ເດ້ຊະ? ບໍ່ມີ. ຖ້າມີກໍຈັ່ງໄດ້ໃຊ້ບໍ່? ໂອ້ ໂດຍ ໂດຍ ເບິ່ງ ເບິ່ງ ຢາກນອນບໍ່? ເມື່ອຍ ຫັນໜ້າມາໃຫ້ປ້າລຸງເບິ່ງດູດຸ. ເພິ່ນເຂີນ ຄຽດບໍ່? ເພິ່ນຄຽດຫຼືເພິ່ນເຂີນ ເພິ່ນອາຍນີ້? ເຂີນ. ອ້າວ ວ່າຢາກກິນເຄ້ກກໍເບິ່ງແລ້ວ. ບໍ່ແນມບໍ່ໄດ້ກິນເຄ້ກໄດ໋. ສາວບອກເຄ້ກໃຫ້ເອົາໄວ້. ນີ້ເຄ້ກນີ້ ກິນເຄ້ກໄດ້ນີ້ນະ. ກິນເຄ້ກໄດ້ລູກ. ເອົາ ມື້ນີ້ທາງເຮົາມາກະມາເປັນສະພານບຸນໃຫ້ທາງພໍ່ບຸນແມ່ຍ່າເນາະ ຢູ່ທາງປະເທດສະຫະລັດອາເມລິກາ. ໂດຍ ເພິ່ນກະໄດ້ຝາກເງິນມາໃຫ້ເອື້ອຍຈຳນວນໜຶ່ງເນາະ ເປັນເງິນກະ 2 ລ້ານກີບ. ຄືເພິ່ນເຄີຍຊ່ວຍເຫຼືອເອື້ອຍຢູ່ແມ່ນບໍ່? ໂດຍ ເພິ່ນກະຍັງແບບຍັງບໍ່ລືມເນາະ ຍັງນຶກເຖິງຄອບຄົວເອື້ອຍຢູ່ ໂດຍ ວ່າຊັ້ນຊະເນາະ. ກະເປັນເງິນຂອງແມ່ຍ່າເດີເອື້ອຍເດີ. ໂດຍ ເພິ່ນກະໄດ້ຝາກມາໃຫ້ເຮົາເປັນສະພານໃຫ້ເພິ່ນ. ຕອນນີ້ກະຖືວ່າກະເດີນທາງມາຮອດຈອດເຖິງແລ້ວເນາະ. ໂດຍ ກະຊິມອບເງິນຈຳນວນນີ້ໃຫ້ທາງເອື້ອຍເນາະ. ດີໃຈບໍ່ລູກຫຼ້າ? ມີເງິນຊື້ນົມແລ້ວເນາະ. ເອົາລູກ ເອົາ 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 ເຮັດແນວໃດເອົາເງິນນະລູກ ເຮັດແນວໃດກັນລູກ. ເສຍລູກ ເສຍ. ໂອ້ ເຢີ ໂອ້ ປັນບ່າວແດ່ເດີ. ຂອບໃຈແມ່ຍ່າດູ ເຮັດແນວໃດ ຂອບໃຈແມ່ຍ່າ. ຂອບໃຈເດີ ຢູ່ດີມີແຮງເດີລູກ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ ຢູ່ດີມີແຮງເດີລູກ. ຈຶ້ງເລີຍ ຈຶ້ງເລີຍເນາະ ຄ້າງເລີຍບັດນີ້ ດີໃຈ. ໂອ້ ໂດຍ ຊື້ເຄ້ກເດີ. ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ແລະ ຈະເລີນ ຈະເລີນ. ໂດຍ ເພິ່ນເຄີຍມາຫາຄັ້ງໜຶ່ງ. ແຕ່ດົນແລ້ວເນາະ ແຕ່ດົນແລ້ວ ແຕ່ສາວບຸນປ່ຽງເອົາມາ. ແຕ່ເພິ່ນກໍຍັງບໍ່ລືມເອື້ອຍເນາະ. ເພິ່ນມີໂອກາດ ເພິ່ນກໍເລີຍວ່າຝາກມາໃຫ້ເອື້ອຍ. ເຄີຍທັກໄປຫາເພິ່ນຢູ່ ແຕ່ເພິ່ນງຽບ. ໂອ້ ເຄີຍທັກຫາຢູ່ເນາະ ມີເຟສມີຫຍັງເພິ່ນຢູ່ເນາະ. ມີ ເຄີຍທັກໄປຫາເພິ່ນ. ວຽກງານເພິ່ນຫຼາຍຄືວ່າຫັ້ນແຫຼະເນາະ. ໂດຍ ເອື້ອຍ ດີໃຈແຮງເວີຍ ນ້ຳຕາ ເປັນແນວໃດຄວາມຮູ້ສຶກ? ແມ່ ທາງເຮົາກໍຍັງດີໃຈນຳເອື້ອຍເພິ່ນແຫຼະທຸກຄົນເນາະ. ດີໃຈແລ້ວ ບໍ່ຄິດບໍ່ຝັນນະ. ໂອ້ ໃຫ້ແມ່ນີ້ ຈັກຄວາມ ບໍ່ຄິດບໍ່ຝັນຊີ້ນະ ແບບບ້ານເຮົາຍັງບໍ່ໄປສ່ຳເພິ່ນຊີ້ນະ. ເພິ່ນໄດ້ເຫັນຄວາມດີຄວາມຫຍັງ. ເຄີຍທັກໄປຫາເພິ່ນຢູ່ ແບບເພິ່ນໃຫ້ຄວາມຫວັງຈັ່ງຊີ້ນະ ໃຫ້ຄວາມຫວັງ ເພິ່ນຊິສົ່ງເສີມຜູ້ນີ້ຮຽນ ເພິ່ນກະຈົນອາຍຸຮອດ 18 ປີຊີ້ນະ ແຕ່ເພິ່ນຊິຊື້ລົດໄຟຟ້າໃຫ້ ຊື້ໂທລະສັບໃຫ້ຜູ້ນີ້ນະ ຜູ້ນີ້ກະຄອງຖາມແມ່ຄູ່ມື້. ໂອ້ ແມ່ກະບໍ່ຈັກແລ້ວລູກ ແບບວ່າເພິ່ນບໍ່ໄດ້ໂທມາ ແບບໂທໄປແລ້ວບາງທີເພິ່ນອ່ານແລ້ວເພິ່ນບໍ່ຕອບຊີ້ນະ. ລູກກະຖາມຫາລຳໄລຢູ່ ເພິ່ນຊິຊື້ເຄ້ກໃຫ້ຊີ້ນະ. ຊິຍ້ອນວັນເກີດອີ່ຫຍັງໃຫ້ຜູ້ນີ້ ຜູ້ນີ້ແລ້ວກະຄອງກະຖາມ ແມ່ໂທຫາຕະຫຼອດຊີ້ນະ. ເພິ່ນງຽບເລີຍວ່າຊີ້. ໂດຍ ໂດຍ ແມ່ນແຫຼະ ເດັກນ້ອຍເນາະ ແບບວ່າມີຜູ້ຢາກເທື່ອຊີ້ໃຫ້ກໍຄອງເນາະ ຄັນບໍ່ໄດ້ນີ້. ໂດຍ ຕັ້ງຄວາມຫວັງເນາະ ເວົ້າງ່າຍໆກະ ແມ່ນ ເພິ່ນວ່າຊິຊື້ໂທລະສັບໃຫ້ ເພິ່ນກໍຖາມແຫຼະ. ນີ້ເພິ່ນວ່າຊິເອົາລຸ້ນໃດ ເພິ່ນວ່າ ຜູ້ນີ້ເວົ້າຢາກໄດ້ລຸ້ນ 2000 3000 ວ່າຖືກແທ້ ເພິ່ນຊື້ໃຫ້ລາຄາ 6000 ເພິ່ນວ່າ ຜູ້ນີ້ກໍດີໃຈເດ້ ຜູ້ເອື້ອຍນີ້ນະ. ເຄີຍຄຸຍເຄີຍຫຍັງໂທມາ ຜູ້ນີ້ພັດຕິດກິນນົມເລີຍ ຕະກີ້ກໍບໍ່ໄດ້ກິນນົມ ບັດນັ້ນລະຕິດນົມແລັກຕາຊອຍເລີຍເດ້ ຊ່ວງເພິ່ນຝາກເງິນມາໃຫ້ ເພິ່ນວ່າໃຫ້ມັນກິນແຕ່ນົມແລັກຕາຊອຍ ເພິ່ນວ່າ. ແຕ່ມັນລະຕິດນົມບັດນີ້ ຕິດນົມເລີຍເນາະບັດນີ້. ແມ່ນ ທຸກມື້ນີ້ກໍຍັງກິນຢູ່. ກິນ ຄັນບໍ່ຢາກໃຫ້ກິນເນາະ ເຮົາບໍ່ມີນະ. ໂດຍ ກໍຄືເຈົ້ານຳໄປນຳເນາະ ຄືເພິ່ນຫ່າງ ກໍເລີຍໃຫ້ເພິ່ນຫ່າງນົມນີ້. ໝົດມື້ກ່ອງສອງກ່ອງນີ້ນະ. ຄັນຕັ້ງໄປກິນກໍເປັນຄັກ ເພິ່ນກໍເບິດແລ້ວ ຄົນໃຫຍ່ກິນແລ້ວເນາະ. ແມ່ນແລ້ວເນາະ ເພິ່ນກໍໃຫຍ່ 3 ປີປາຍແລ້ວເນາະ. 3 ປີປາຍແລ້ວເດ້. ສອງແພັກຍັງມີພໍ ພໍກັນກິນ ກາງຄືນຍັງເທື່ອລະສອງຂວດແລ້ວກາງຄືນ. ແມ່ນເນາະ ຄັນເຮົາມີເງິນເຮົາກໍຢາກໃຫ້ເພິ່ນກິນແລ້ວ ມັນກໍດີຕໍ່ນ້ອງເອງເນາະ. ເອົາເງິນມາໃຫ້ແລ້ວເພິ່ນແນະນຳໃຫ້ມັນກິນໄຂ່ກິນນົມແລ້ວກໍຊອຍ. ແມ່ນແຫຼະ ມັນເປັນຂອງບຳລຸງ. ເພິ່ນໃຫ້ມັນກິນນະ ມັນລະຕິດ ຊ່ວງນັ້ນກໍແກ້ມມັນຈົນເປັນຂາວບໍ່ໄດ້ໜ້ອຍນີ້ນະ. ແລ້ວບໍ່ມີແລ້ວເນາະ ເຮົາກໍຢາກປະຢັດນີ້ ມັນມີແສນສອງແສນ ບາງທີໄປຮັບຈ້າງ ບາງທີ ໂດຍ ກໍໄປຮັບຈ້າງ ຮັບຈ້າງໄດ້ 30 ມື້ນີ້ກໍ ໄດ້ 30 ພັນບໍ່? ໂອ້ ມັດເທົ່າໃດເອື້ອຍ? ສາມມັດຫ້າ. ສາມມັດຫ້າ. ແມ່ເອົາໄປພັດຊິແລະ ນ້ອງບໍ່ຢາກເອົາໄປ ໄລ່ງົວຄວາຍເດີນກໍຍັງ ແລ່ນ. ທີ່ລະມັດໃຫ້ລາວຊະ ມັດໃຫ້ນ້ອງນ້ອຍນີ້ນະ. ກໍຜູ້ເຈົ້ານາເພິ່ນລົກ ມັນລົກກອງໄວ້ ແລ້ວເຂົາມັດໃຫ້ມັນເດ້. ມັນກໍໄດ້ ຍັງໄດ້ 30 ພັນເນາະ ໄດ້ແຮງ. ເກັ່ງເນາະ ເກັ່ງ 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 ເກັ່ງສ່ຳແຮງ. ໄປຊື້ນົມໃຫ້ນ້ອງເດີແມ່ ເພາະວ່ານີ້ດີໃຈວ່າເອື້ອຍໄປລົກກ້າ ເອື້ອຍຊື້ຂະໜົມໃຫ້. ດີໃຈ ດີໃຈນ້ອງ ໄປຄູ່ມື້ ແມ່ບັດຢ້ານເຂົາຕິເນາະ ເດັກນ້ອຍໄປລົກກ້າ ຢ້ານຄໍມັນຫັກຂອງເພິ່ນນັ້ນແຫຼະ. ກ້າອ່ອນເນາະ. ແມ່ນ ແມ່ນ ມັນເປັນລົກ ນາໃກ້ນີ້ບໍ່? ເດ້ ນາໃກ້ນີ້ເຂົາຈ້າງມັນ. ລົກຄົນດຽວບໍ່? ກັບໝູ່. ແມ່ນຳບໍ່ຢາກໃຫ້ລົກ ຢ້ານເພິ່ນຕິວ່າ. ຈັກເທື່ອແລ້ວລົກນຳເພິ່ນນີ້? ສອງແລ້ວເພິ່ນໄປ ແລງກໍເຮົາຊິໄປອີກແມ່ເພິ່ນ. ໄດ້ເທື່ອລະ 30 ເນາະ ເກັບ ຕອນແລງກະ ໄປລົກກ້າເພິ່ນ ເພິ່ນທ້ວງ ເພິ່ນເວົ້າຫຍັງຢູ່ບໍ່? ສະແດງວ່າເຮັດ ຜ່ານເນາະ. ເວົ້າວ່າຍັງກ້າເພິ່ນຫັກດ້ວຍວ່າ. ຄອຍລົກ ຍາວຢູ່ບໍ່ກ້າເພິ່ນນະ? ຄົນອື່ນລະແມ່ໄປລົກຊ່ອຍ ຜູ້ເຈົ້າລະບໍ່ໄປນຳເຮົາ. ຍະນ້ອງເນາະ. ຄັນແມ່ໄປ ນ້ອງຊິໄປຕາກແດດຕາກຫຼິ້ນນ້ຳເນາະ ໄດ້ເບິ່ງນີ້ເນາະ. ໂດຍ ໃຫ້ແມ່ໄປນຳເລີຍ. ຄືນ້ອງນັ່ງຢູ່ເທິງຄະນາບໍ່ ກັບໄຖນາ. ປະໄດ້ເລີຍນະ. ໄປບໍ່ລົກກ້າ? ໄປບໍ່ລົກກ້າ? ເນາະ. ລົກກ້າຊ່ວຍເອື້ອຍບໍ່? ຕະເລີຍເລາະນີ້ນະ ບໍ່ເຫັນໜ້າມັນກະນັ້ນແຫຼະ ແລ່ນນຳນັ້ນແຫຼະ. ໂດຍ ໂດຍ. ໄປບໍ່ ໄປນຳເພິ່ນ. ເມືອບໍ່? ກິນນົມນະ ຢາກກິນແຕ່ເຄ້ກ ໄປຂຸດຂີ້ດິນສຽບໄມ້ໃສ່ກະເປົາແລ້ວເພິ່ນນະ. ກິນເຄ້ກເດ້. ໄດ້ກິນແລ້ວບັດນີ້ເນາະ ໃຫ້ແມ່ຊື້ໃຫ້ກິນເດີບັດນີ້ເດີ. ຢາກກິນເຄ້ກ ກິນຄັກກິນແນ່ໄດ້ກິນເຄ້ກ. ຂອງລຳມັກເນາະ. ເດັກນ້ອຍຜູ້ມັກແນ່ເນາະ ຖືຜູ້ມັກ. ປຸກຂີ້ດິນຂຶ້ນສຽບໄມ້ໃສ່ກະເປົາເບິດມື້ ເພິ່ນຫຼິ້ນຢູ່ຕະຫຼາດພຽງ. ປ້າຕົວະແລ້ວ ແລ້ວ ຈະໃຫ້ປ້າໄປຕະຫຼາດແລງຊື້ໃຫ້ກິນ ໃຫ້ແມ່ຊື້ໃຫ້ກິນ. ຈື່ບໍ່ຈັກນີ້ເນາະ ຈັກໜ້ອຍນີ້ກໍແອວບໍ່ຈັກ. ຈື່ແຫຼະ ແອວ ຮູ້ຄວາມເບິດແຫຼະເນາະ. ເວົ້າໄດ້ເບິດ ເວົ້າເປັນເບິດ. ແມ່ຍາມໃດຊິພາເຮົາໄປໂຍຫຼານນັດຊື້ກິນ ໄປໂຍຫຼານນັດໄດ້ແມ່ໄປຊື້ກິນນີ້ ເລືອກລົກກ້າກ່ອນ ເລືອກລົກກ້າກ່ອນ. ເຫັນເອື້ອຍມາກໍດີໃຈແຫຼະ ແລ່ນຕ້ອນຮັບເນາະ. ພື້ນກັນບ້ານກັບນາກໍຄືວ່າກໍໄກເຕີບເນາະ. ໄກແລ້ວຄັນຍ່າງ ກໍຊິເຂົ້າໄປ ຍ່າງກໍອຸ້ມລູກແລ້ວ ທາງນີ້ມັນຍາກ ຍັງວ່າສາມາທາງນີ້ມັນມາກໍໄດ້. ເພາະວ່າຄັນມາທາງປາສາດນີ້ນະ ທາງຍັງແຫ້ງຢູ່ ວ່າທາງນີ້ ກໍປີນີ້ນັ້ນກໍຍັງບໍ່ທັນໄດ້ອັນນັ້ນເນາະ ປານເລີ ຝົນຍັງບໍ່ທັນ ຖືວ່າສ່ຳນີ້ກໍເປີ້ນ ສ່ຳນີ້ກໍໂອເຄແລ້ວ ມາສະດວກ. ໝູ່ບໍ່ຫັ້ນນະ? ເດ້ ໝູ່ກໍຍັງຄືກັນເນາະ ກໍບໍ່ໄດ້ໃຫຍ່ຫັ້ນນະ ນ້ອຍສ່ຳກັນ. ໝູ່ກໍໄດ້ສ່ຳກັນຢູ່ບໍ່ ອັນນ້ອງໃບເຕີຍ? ໝູ່ທີ່ກໍໄດ້ຫຼາຍ ເພິ່ນວ່ານີ້ໝູ່ໄດ້ເທົ່າໃດເພິ່ນວ່າ? ໄດ້ 30 ແລ້ວກໍອີກຄົນໜຶ່ງກໍໄດ້ 75. ເຂົາໃຫຍ່ກວ່າເພິ່ນເດ້. ແຮງຍັງມີເທິງ ຖືວ່າເກັ່ງເນາະ ທາງນ້ອງໃບເຕີຍເພິ່ນເນາະ. ໂດຍ ໄປຫາເງິນລົກກ້າຮັບຈ້າງໄດ້ແລ້ວສ່ຳນີ້. ໄປ ດຳນາກໍເປັນບໍ່? ບໍ່ເມື່ອຍບໍ່ນ້ອງ? ເມື່ອຍຢູ່ເນາະ ແຕ່ເຮົາຢາກໄດ້ເງິນເນາະ. ເມື່ອຍຈົນພໍພຸ້ນນະແມ່ເອີຍ ເຮົາໄປສອງມື້ພຸ້ນນະ. ເດ້ ລາງວັນຄົນດຸຄົນໝັ່ນ. ໃຈເພິ່ນເດີ ຂອບໃຈແມ່ຍ່າເພິ່ນເບິ່ງເດີ. ແມ່ຍ່າເພິ່ນຢູ່ພຸ້ນແຫຼະ ຢູ່ໄກໆພຸ້ນແຫຼະ ພຸ້ນ ຢູ່ເມືອງນອກພຸ້ນແຫຼະ ເພິ່ນກໍໄດ້ ໂທມາຢູ່ ຄຸຍກັບໃບເຕີຍ ພໍ່ບຸນ ພໍ່ບຸນເພິ່ນຫັ້ນເດ້. ໂດຍ ເພິ່ນໄດ້ຄຸຍນຳ ລາວກໍງຽບໄປເຫິງເຕີບ. ສົງໄສເພິ່ນອາດຈະຫຍຸ້ງເລື່ອງວຽກເລື່ອງງານເພິ່ນແຫຼະເນາະ. ໂດຍ ເພິ່ນລືມເຮົາແລ້ວແມ່ເອີຍ ເພິ່ນລືມເຮົາແລ້ວ. ຈຳນຳເດ້ ຊ່ວງເພິ່ນໂທມາຊ່ວງນັ້ນ ໂອ້ຍ ເພິ່ນຊິຕິດແອຕິດຫຍັງໃຫ້ ກໍດີໃຈແຫຼະເພິ່ນນະ. ໃນ ດ້ນອນຫ້ອງແອແລ້ວ ແມ່ ບັດນີ້ໄດ້ນອນຫ້ອງແອແລ້ວ ເພິ່ນວ່າ. ເພິ່ນ ອັນທາງພໍ່ບຸນເພິ່ນວ່າເພິ່ນຊິເຮັດໃຫ້ແມ່ນບໍ່? ແມ່ນ. ແລ້ວກໍເພິ່ນຢາກໄດ້ລົດໄຟຟ້າ ແຕ່ເດືອນ 8 ປີກາຍນີ້ ຈົນເຂົ້າໂຮງຮຽນ ເພິ່ນວ່າຊິໄປຊື້ໃຫ້. ເພິ່ນເອົາບຸນປ່ຽງເດ້ມານະ. ໂດຍ ເພິ່ນວ່າຊິຊື້ຊຸດນັກຮອກນັກຮຽນໃຫ້ ເພິ່ນໃຫ້ຄວາມຫວັງຫຼາຍຢ່າງເດ້ ໝໍນີ້ພັດລໍຄອຍແລ້ວບັດນີ້ນະ. ໂດຍ ລາວກໍງຽບໄປເລີຍ. ແຕ່ໂທລະສັບກໍບໍ່ມີ ຕິດຕໍ່ລາວບໍ່ໄດ້ ແລ້ວໃຊ້ໂທລະສັບແມ່ຕູ້ ແລ້ວໄປກົດເຫັນເຟສລາວກໍທັກໄປ ໂທໄປ ລາວກໍໂທກັບມາຢູ່. ລາວບັດໂທມາບັດແຕ່ ພໍ່ຊິຝາກເງິນໃຫ້ເດີ ບັດແຕ່ພໍ່ຝາກເງິນໃຫ້ເດີ. ຜູ້ນີ້ນີ້ກໍຈຳນຳແຫຼະບັດນີ້ນະ ໃຈຈຳແນ່ເນາະ ເຮົາກໍຢາກໄດ້ຢູ່ເນາະ ທາງນ້ອງເພິ່ນກໍໄດ້. ໂດຍ ເປັນແນວທີ່ຢາກໄດ້ ວ່າເຮົາຊິໄດ້ລົດໄຟຟ້າແມ່ ຈະໄດ້ໂທລະສັບໄດ້ແມ່ເອີຍ ວ່າພໍ່ບຸນຊິຊື້ໃຫ້ ຊິຊື້ໃຫ້. ໂດຍ ໂທໄປລາວບໍ່ຮັບ ບັດນີ້ໂທໄປອ່ອນຢູ່ກັນ ລາວອ່ານລາວບໍ່ຕອບ ວ່າຊີ້ນະ. ໂອ້ ຜູ້ນີ້ລະກະ ໂອ້ຍ ແມ່ເອີຍ ເພິ່ນລືມເຮົາແລ້ວ ເພິ່ນບໍ່ໂທມາແລ້ວ ແມ່ເອີຍ. ແຕ່ວ່າເພິ່ນລືມເດີ ນ້ອງໃບເຕີຍເພິ່ນ ວຽກງານເພິ່ນຫັ້ນແຫຼະ ເພິ່ນເປັນຄົນແບບມີງານຫຼາຍຫັ້ນນະ. ໂດຍ ມື້ນີ້ເພິ່ນມີໂອກາດເດ້ ເພິ່ນກະຝາກເງິນມາຊ່ວຍເຫຼືອ ຊື້ນີ້ແຫຼະ ເຄື່ອງຊຸໃຊ້ເຮືອນໃນຊານນີ້ແຫຼະ. ເພິ່ນບໍ່ລືມດອກ ຊື້ເປັນເພິ່ນນ້ອງແລ້ວ. ເຮົາກໍບໍ່ຮູ້ດອກ ວຽກງານເພິ່ນນະ ພຸ້ນນະ ຊິໜ້ອຍຫຼືຊິຫຼາຍ ຫຼືວ່າຊິມີເວລາວ່າງ ຫຼືວ່າທາງພໍ່ບຸນກໍໄດ້ ເພາະມັນເປັນກາງຄືນກາງເວັນເຮົາເນາະ. ນັ້ນແຫຼະ ເພິ່ນເຄີຍບອກຢູ່ ເພິ່ນໂທມາ ບາງທີແບບເຮົານອນ ແບບທາງເພິ່ນແຈ້ງຊີ້ນະ. ແມ່ນໆ ຄົນລະເວລາກັບ ບ້ານເຮົານະ ເວລາເຮົາແຊັດໄປ ທາງເພິ່ນຫຼັບແລ້ວ. ແມ່ນ ເວລາຄົນລະເວລາກັນ. ຄວາມຫວັງຜູ້ນີ້ຫຼາຍບັດນີ້ ເພິ່ນວ່າພໍ່ຊິສົ່ງເສີມຮຽນຮອດອາຍຸ 18 ປີວ່າ. ເລື່ອງເງິນນີ້ອັນບໍ່ຕ້ອງຫ່ວງ ພໍ່ບຸນນະມີລາຍໄດ້ສູງ ໜ້າຮັກເນາະ. ແລ້ວກໍຜູ້ນີ້ລະກະດີໃຈແລ້ວ ຊິສົ່ງຫ້ອງນັກຮຽນເພິ່ນນະ ແຕ່ລາວພັດງຽບເລີຍເດ້ ລາວບໍ່ໄດ້ຊື້ເລີຍໃນປີນີ້ ກໍບໍ່ໄດ້ໄດ້ເລີຍວ່າຊີ້ນະ. ໂດຍ ເພິ່ນໃຫ້ໂທຫາສາວບຸນປ່ຽງ ແລ້ວບັດນີ້ສາວບຸນປ່ຽງມາຖ່າຍຄລິບມັນເດ້. ກໍເລີຍ 25 ລູກບໍ່ໄດ້ງໍ ຄືວ່າ ເອົ້າ ໂອ້ ງົວອອກອີກແລ້ວບໍ່? ຈະໄດ້ງົວຢູ່ເນາະ. ເປັນຈັ່ງໃດນ້ອງໃບເຕີຍ ດີໃຈຢູ່ບໍ່ນ້ອງລະ? ດີໃຈເນາະ. ຊິໄປລູກກ້າຍບໍ່ມື້ນີ້ ຕອນແລງນີ້? ໄປຢູ່. ໄປຄືເກົ່າເນາະ. ໂດຍ ເພາະວ່ານ້ອງໄປເບິ່ງເຊົ້ານີ້ທັນໄດ້ເອົາເງິນ. ໂອ້ ຍັງບໍ່ໄດ້ເອົາເງິນ ແຕ່ຮູ້ຈຳນວນເງິນແລ້ວບໍ່? ຈັກມັດນ້ອງຫຼ້າຈັ່ງໄດ້ 30 ພັນ? 18 ມັດ. 18 ມັດ. ຮອດ 18 ມັດແລ້ວໄດ້ 30 ພັນ ແລ້ວໄປລົກອີກຕອນແລງ 18 ມັດອີກ 60 ພັນເນາະນ້ອງຫຼ້າເນາະ ມື້ໜຶ່ງ 60 ພັນ. ໂອ້ ເກັ່ງເນາະນ້ອງເນາະ. ໂດຍ ໄດ້ເງິນມາໄດ້ເກັບເອງບໍ່ ຫຼືວ່າໃຫ້ແມ່ ຫຼືຊື້ນົມໃຫ້ນ້ອງນຳແມ່ນີ້? ເກັບເງິນ ແລ້ວກໍເພື່ອນ້ອງຢາກກິນກໍຊື້ໃຫ້. ໄປຊື້ຂະໜົມນີ້ຄືນ້ອງຫຼ້າບໍ່ໄປຊື້ໃຫ້ນ້ອງ? ຍ່າງໄປບໍ່? ໃຫ້ຂີ່ລົດໄຟຟ້າມາກໍຂີ່ໄປ ຖ້າວ່າອອກມາໜ້າ ນ້ອງຢາກກິນຂະໜົມກໍໃຫ້ນ້າບ່າວພາໄປ. ອຸ້ມເອົານ້ອງ ນ້ອງ ອຸ້ມເອົາ ໝົດ ໝົດ ໝົດຄົບ. ໂອ້ຍ ໂອ້ຍ ໃສ ໃສ ເດ້ຫາແຂງນະ ໃສ ໝົດຢູ່ໃສລູກ? ໂອ້ ນ້ອງກໍປານນັ້ນວ່າຢ່າໄປລົກກ້ານຳເອີຍ. ທາງນີ້ ຈັກໜ່ອຍກໍໃຫຍ່ສ່ຳເອື້ອຍເດ້ນີ້ ຊິຫາພໍ່ໃໝ່ໃຫ້ບໍ່ເອົາ. ບໍ່ໄດ້ບໍ່ເອົາ ຜູ້ນ້ອງນ້ອຍ ຜູ້ນ້ອງບໍ່ເອົາ ຜູ້ນ້ອງບໍ່ເອົາ ເອື້ອຍໄດ້ເອົາບໍ່ ຜູ້ເອື້ອຍຊະ? ເອົາ ເອື້ອຍເອົາເນາະ ເອື້ອຍຢາກໄດ້ເນາະ ຜູ້ນ້ອງບໍ່ເອົາ. ເພິ່ນຊິໄດ້ແບບວ່າມາແບ່ງເບົາພາລະແມ່ເຮົາເນາະ ພາແມ່ຫາສ້າງເຮັດໄຮ່ເຮັດນາເນາະນ້ອງລະ. ມີເອົາພໍ່ໃໝ່. ໂດຍ ຈັກໂຕງົວໃນເຮືອນນີ້? ໂຕນ້ອຍນຳ. ເປັນຂອງຕົວເອງບໍ່ ຫຼືວ່າຂອງຄອບຄົວເລີຍ? ຂອງໃນຄອບຄົວ. ຂອງອ້າຍຂອງເອື້ອຍນະ ລ້ຽງຢູ່ບ່ອນດຽວກັນ. ໄປເອົາເຟືອງມາໃຫ້ງົວນາແມ່. ໂດຍ ກໍຖືວ່າບໍ່ມີຫຍັງຫຼາຍມື້ນີ້ເນາະເອື້ອຍເນາະ ກະໄດ້ນຳເງິນມາຮອດເອື້ອຍແລ້ວເນາະ. ໂດຍ ເອື້ອຍກໍໄດ້ຮັບເງິນເປັນທີ່ຮຽບຮ້ອຍແລ້ວເນາະ. ໃຈຫຼາຍໆ. ໂດຍ ຂອບໃຈເຊັ່ນກັນ. ໂດຍ ຖືວ່າພາລະກິດເຮົາມື້ນີ້ເນາະ ກໍເປັນສະພານໃຫ້ທາງພໍ່ບຸນເພິ່ນເນາະ ຖືວ່າສຳເລັດໄປໂດຍດີມື້ນີ້ເນາະ. ຈັ່ງໃດກໍຫັ້ນແຫຼະ ກິນບໍ່ສະໜຸກ. ສຸຂະພາບແຂງແຮງ ແຂງແຮງ. ໂດຍ ເອົາ າມນັ້ນແຫຼະເນາະທຸກຄົນເນາະ ກໍມີແຕ່ວ່າເຮົາກໍຊິເປັນສ່ຳນີ້ແຫຼະ ມື້ໜ້າມື້ໃນຈັ່ງໃດກໍຈັ່ງວ່າກັນໃໝ່ເນາະ. ມື້ນີ້ເຮົາກໍຖືວ່າສຳເລັດໄປດີໆ ກໍຊິເອົາສ່ຳນີ້ກ່ອນພຸ້ນແຫຼະ ໂອກາດໜ້າຖ້າມີເຮົາກໍຈະຊິໄດ້ມາຫາໃໝ່ເນາະ. ໂດຍ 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 ໂອເຄ ສະບາຍດີ ສະບາຍດີເດີ ສະບາຍດີລູກ ສະບາຍດີ ສະບາຍດີປ້າລຸງ. ສະບາຍດີກັນແລ້ວ. ສະບາຍດີ.